ພີ່ນ້ອງ ແລ້ວກໍແຖມໃນເຟສບຸກເດ້. ອັນນີ້ກໍຊິເປັນໄຟໝາກໄຟ 12 ໂວນເດ້ເນາະ ນີ້ໄຟໝາກໄຟ 12 ໂວນ ເພິ່ນມາໃຫ້ອັນນີ້ນີ້ ແລ້ວກໍນີ້ຄັບ ເຮົາຊິມາຕັ້ງໄວ້ກ່ອນ. ເດ້ ບາດນີ້ຂ້ອຍຊິຫາເອົາໄມ້ຫາເຄາະ ເຄາະຕົ້ນໄມ້ນະພີ່ນ້ອງ ໃຫ້ລົງມາ ລົງມາເລີຍນີ້ ນີ້ ຈັບນີ້ ເດີນມາເຮີ້ຍ ໃຫ້ໄດ້ເຄາະ ໂອ້ຍ ຫຼາຍແທ້ບາດ ຈັບໄວ້ກໍໄດ້ທ່ານນີ້. ເອົາໝ່ອງດຽວເດີ ນັບໄປຫຼາຍໆເດ້. ປາດ ໄປຍ່ອມຂຶ້ນມັນໄດ້ຫຼາຍປານນີ້ເນາະ ໄປຊ່ວງສອງສາມມື້ໄດ້ຫຼາຍຢູ່ເນາະ ເກັບບໍ່ໄຫວຊະບາດ. ລົງໃນປ່າ ເອົາໝ່ອງດຽວໄດ້ຢູ່ 400-500 ບາດ. ໂອ້ ຫຼາຍແທ້ຫຼາຍວ່າເນາະ. ໂຕະມາກະຕາ ໃນກອງອັນນີ້ກໍມີ. ເກັບບໍ່ໄຫວເລີຍບາດ. ມັນອັນ ໃຜບໍ່ມາຕາບໍ່ເຫັນ. ມີໝົດເລີຍ ແສງ ປາດ ນ້ຳປາຫຼາຍແຮງ. ໂອ້ ເກັບບໍ່ໄຫວດອກເນາະ ມັນຫຼາຍເກີນ. ກໍເຕັມເຂດເລີຍ. ໂອ້ ແມ່ນບໍ່ທັນ. ພຸ້ນນະ ມັນບໍ່ຈາກຫຼາຍເກີດດອກພີ່ນ້ອງ ມັນຫຼາຍເກີນໄປ. ເອົາລອງໄລຟ໌ສົດໂທລະສັບນະ. ມອງໄດ້ແນວໄລຟ໌ສົດ ເກີນຂະໜາດເດ້ພີ່ນ້ອງ ອັນນີ້ຮະ. ມີແຕ່ໄລຟ໌ສົດເນາະ. ນີ້ນະ ນ້ຳລາຍຢູ່ເທິງ. ເບິ່ງເດີພີ່ນ້ອງ ກະຈອກກະຈານຂະໜາດເນາະ ມັນກະໂພດດອກ ມັນຊິເບິດ. ເບິ່ງພີ່ນ້ອງ ຜົນງານຂ້ອຍເມື່ອຄືນ ໄດ້ບັກຫຼາຍໆໜຶ່ງພີ່ນ້ອງເອີຍ. ເບິ່ງແລ້ວກໍຊິນັບເບິ່ງວ່າມັນໄດ້ຈັກພັນໂຕ. ຕີນຳບໍ່ຈັກພີ່ນ້ອງ ເພາະວ່າເອົາໄວ້ແລ້ວມົດເຂົ້າໄປໄຕ່ 100 ໂຕຕໍ່ 50,000 ນະພີ່ນ້ອງ. ມັນຊິໄດ້ຈັກພັນ ມັນກໍຊິມານັບເບິ່ງເນາະ ແລ້ວກະເຕັມ ມັນຊິໄດ້ຂາຍເປັນເງິນເທົ່າໃດ. ໄປຈັບເມື່ອຄືນນີ້ ໂອ້ ພີ່ນ້ອງ ຈັບມ່ວນຄັກມ່ວນແນ່ ກະວ່າຊິໄດ້ຢູ່ປະມານ 1,000 ປາຍ 2,000 ນີ້ແຫຼະ ດຽວຄ່ອຍນັບເບິ່ງກໍໄດ້ພີ່ນ້ອງ. ບັດນີ້ຂ້ອຍກໍນັບແລ້ວລຽບຮ້ອຍ ກໍຊິມາຕຽມສົ່ງໃຫ້ເຂົາເຈົ້າພີ່ນ້ອງ. ອັນນີ້ສົ່ງໄປ ເຊໂນ ທາງໝວດການມີຢູ່ 1300 ພີ່ນ້ອງ. ທີ່ຈິງມັນກໍຫຼາຍຢູ່ ມັນຕາຍ. ອັນນີ້ເຫຼືອ ມັນຕຸຍແລ້ວເນາະ ມັນກະເຫຼືອຢູ່ 1300 ໂຕ. ເງິນກະ 650,000 ກີບ ທັງໝົດ 650,000 ກີບ ກະບໍ່ຮອດ 1000 ບາດຊ້ຳພີ່ນ້ອງ. ທັງໝົດໄປຫາຄືນໜຶ່ງ ກະໄດ້ສ່ຳນີ້ແລ້ວກະເອົາເນາະພີ່ນ້ອງ. ກະໃຜກ່ອນທີ່ຊື້ກະຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີພີ່ນ້ອງ.